ຂົວນ້ຳລົ້ນ ຫຼືວ່າຂົວຈົມເນາະ ທີ່ວ່າຖືກສາຍນ້ຳເຊມະຫຽງຕັດຂາດແລ້ວທຸກຄົນເອີຍ. ຂົນເຄື່ອງຂົນຂອງ ເອົາໃສ່ເຮືອນີ້ເພື່ອຈະລຳລຽງຂ້າມໄປຟາກໝູ່ນັ້ນ ກໍຈະພົບເຫັນໝູ່ບ້ານທີ່ຕັ້ງຢູ່ຕີນພູຕີນຜາແບບນີ້ແຫຼະທຸກຄົນເອີຍ. ແຫຼ່ງນ້ຳດື່ມນ້ຳໃຊ້ຂອງໝູ່ບ້ານ. ຜູ້ສາວແຈກຂະໜົມຜູ້ບ່າວ ເອົາເລີຍ. ເອີ ອ້າຍນ້ອງໆ ນີ້ ອ້າຍບໍ່ກິນ ອ້າຍອີ່ມແລ້ວ. ຂອບໃຈນ້ອງຫຼາຍໆ. ຢ້ານບໍ່ພໍ້ນ້ອງໆ ນະ ຢ້ານບໍ່ພໍ້ນ້ອງໆ. ອັນນີ້ງົວ ໂອ້. ພູຜາຫີນນຳເນາະ ສວຍງາມຫຼາຍທຸກຄົນເດ້. ຕອນນີ້ເຮົາກຳລັງເດີນທາງ ເປັນພູຜາຫີນນຳເນາະ ຫຼືວ່າພູຜາຫີນປູນ ທີ່ສວຍງາມຫຼາຍເດ້ທຸກຄົນເດ້. ຄວາມຈິງມັນກໍສູງໄດ້ປະມານ 100 ປາຍແມັດ 200 ແມັດນີ້ແຫຼະ ຄວາມສູງຈາກໜ້າດິນນະ. ຜູ້ບ່າວນະຄອນຫຼວງວຽງຈັນກຳລັງເຊັດແກ້ວລົດ. ເພິ່ນເປັນຄົນຮັກລົດເດ້ພີ່ນ້ອງເອີຍ. ຄັນມີແຟນກໍເອົາຕົວຄຸມຕະຫຼອດ. ຄັນມີແຟນກໍຊິຮັກແຟນຢູ່ເພິ່ນວ່າ. ເພິ່ນຍັງໂສດເດ້ຕອນນີ້ ໂສດສະໜິດ ໂສດສະໜິດ. ສະບາຍດີທຸກຄົນ, ຕອນນີ້ບ່າວລັດຢູ່ທີ່ໝູ່ບ້ານນ້ຳໂທນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ສະດວກອີກແຫ່ງໜຶ່ງທີ່ໜ້າມາທ່ຽວຊົມເນາະ, ບັນຍາກາດໝູ່ບ້ານຖືວ່າສວຍງາມຫຼາຍ. ດ້ານນີ້ກໍຈະມີຂົວຈົມຂ້າມຜ່ານແມ່ນ້ຳສາຍນ້ອຍໆ ໄຫຼຜ່າໃຈກາງຂອງໝູ່ບ້ານ. ແມ່ນ້ຳສາຍນ້ອຍສາຍນີ້ໄຫຼລົງມາຈາກເທືອກເຂົາ ຈາກພູເຂົາ ຢູ່ທາງພຸ້ນແຫຼະ, ໄຫຼມາຈາກດິນແດນຂອງຫວຽດນາມ. ບັນຍາກາດໝູ່ບ້ານກໍຊິເປັນປະມານນີ້ເນາະ, ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູ. ວິຖີຊີວິດຂອງຜູ້ຄົນ ຖືວ່າໃຊ້ຊີວິດຢູ່ກັບຄວາມເປັນທຳມະຊາດ ລຽບງ່າຍ. ສາຍນ້ຳຫ້ວຍນ້ອຍໆ ໄຫຼຜ່າໃຈກາງໝູ່ບ້ານ ເປັນອີກໜຶ່ງຈຸດທີ່ວ່າໜ້າມາທ່ຽວຊົມ. ອາຊີບຫຼັກໆຂອງຄົນພາຍໃນໝູ່ບ້ານນີ້ກໍຄືການເຮັດໄຮ່ ເຮັດສວນ ປູກໄມ້ວິກ ລ້ຽງສັດ ລ້ຽງງົວລ້ຽງຄວາຍແບບນີ້ແຫຼະທຸກຄົນເດ້. ແລ້ວກະບາງຄົນກໍເຮັດນານຳເນາະ, ແລ້ວກະອາຊີບຄ້າຂາຍເປັນກຳມະກອນຢູ່ໃນເມືອງ ພະລະໂຮງຈັກໂຮງງານ. ໝູ່ບ້ານນີ້ຫ່າງຈາກຕົວເມືອງມາປະມານ 25 ກິໂລແມັດ. ຈຸດນີ້ເປັນຈຸດທີ່ວ່າເຂົາເຈົ້າລົງມາອາບນ້ຳອາບໃນ ໃສ່ນ້ຳໃສ່ໃນ ຊັກເຄື່ອງຊັກຂອງໃນຊີວິດປະຈຳວັນ. ຈຸດນີ້ຖືວ່າລະດູຝົນຕົກໜັກນີ້ ນ້ຳຈະຖ້ວມເດ້ນີ້, ຖືວ່າເປັນການທີ່ວ່າໄປມາລຳບາກສົມຄວນໃນຊ່ວງຝົນຕົກໜັກໆ. ແຕ່ວ່າເດືອນນີ້ເປັນເດືອນ 10 ຄ່ອຍແລ້ວເນາະ, ເດືອນ 10 ຄ່ອຍ ຫຼືວ່າເດືອນຕຸລາຄ່ອຍແລ້ວ. ຖືວ່າຟ້າຝົນນີ້ກໍເລີ່ມບໍ່ປານໃດແລ້ວ, ກໍເລີ່ມໄປມາສະດວກສະບາຍແລ້ວ, ນ້ຳບໍ່ຄ່ອຍຖ້ວມດອກຍາມນີ້. ຝົນກໍຄ່ອຍຍິບໆຕອນນີ້ເນາະ, ກໍບໍ່ເຖິງຂັ້ນວ່າຮຸນແຮງເທົ່າໃດ. ນີ້ບັນຍາກາດຂ້າງເມືອງລົມນີ້ກໍຈະມີສາຍນ້ຳໃສໆ ມີງົວມີຄວາຍກິນຫຍ້າແຊວໆ. ດຽວຈະພາທຸກຄົນຕາມຕິດວິຖີຊີວິດຂອງຊາວບ້ານໃນໝູ່ບ້ານແຫ່ງນີ້. ຕອນນີ້ເວລາ 9 ໂມງປາຍຕອນເຊົ້າເນາະ. ໝູ່ບ້ານແຫ່ງນີ້ຖືວ່າເປັນໝູ່ບ້ານທີ່ວ່າບໍ່ທັນໄດ້ມີວັດ ແຕ່ພວກເຂົາເຈົ້ານັບຖືຜີເດີທຸກຄົນເນາະ. ການເສຍຊີວິດຫຍັງຕ່າງໆ ກໍຕ້ອງໄດ້ທຳການຊາປະນະກິດສົບນີ້ດ້ວຍການຝັງ ພີ່ນ້ອງເອີຍ, ເຂົາເຈົ້າບໍ່ໄດ້ເຜົາເນາະ. ເພາະເຂົາເຈົ້ານັບຖືຜີ. ການເຈັບປ່ວຍຫຍັງຕ່າງໆ ກໍຕ້ອງໄດ້ໄປສຸກສາລາຢູ່ເຂດຈຸດສຸມລານຫໍແຫຼະ ຫ່າງຈາກໝູ່ບ້ານນີ້ປະມານ 15 ກິໂລແມັດ ປະມານນັ້ນເລີຍທຸກຄົນເອີຍ. ບັນຍາກາດວິຖີຊີວິດພາຍໃນໝູ່ບ້ານກໍຊິເປັນປະມານນີ້ ມີຕົ້ນພ້າວຕົ້ນຫຍັງເນາະ ຕົ້ນໄມ້ທີ່ໃຫ້ໝາກໃຫ້ຜົນຜະລິດຕາມລະດູການ. ກາງໝູ່ບ້ານຖືວ່າງຽບສະຫງົບ ຫຼາຍຄົນກໍໄປໄຮ່ໄປສວນໄປນາ ເພາະວ່າຊ່ວງນີ້ເປັນຊ່ວງລະດູການທີ່ເຂົາເຈົ້າເກັບກ່ຽວເຂົ້າໄຮ່ເຂົ້ານາ ກໍຈະມີພູຜາອ້ອມຮອບ ພາຍໃນໝູ່ບ້ານກະຈະຖືກລ້ອມຮອບດ້ວຍພູເຂົາປ່າໄມ້ທີ່ສວຍງາມ. ມືດຝົນກຳລັງມາເດ້ທຸກຄົນເອີຍ ບໍ່ຮູ້ວ່າຈະຕົກໜັກຫຼືບໍ່ມື້ນີ້ເນາະ ບໍ່ຮູ້ວ່າຈະຕົກໜັກຫຼືບໍ່ມື້ນີ້. ແຕ່ວ່າຝອຍຍິບຍັບຍິບຍັບເດ້ຕອນນີ້ນະ. ແລະອັນນີ້ກໍຄືຝາຍສະເລາະນ້ຳຢູ່ໜ້າບ້ານຂອງເຂົາເຈົ້າ ສະບາຍຊັກເຄື່ອງຊັກຂອງ. ຖືວ່າເປັນອີກໜຶ່ງໝູ່ບ້ານທີ່ໜ້າມາທ່ຽວຊົມຕາມຕິດວິຖີຊີວິດ. ໃນແຕ່ລະປີ ໃນແຕ່ລະຊ່ວງໄລຍະ ເຂົາເຈົ້າຈະເຮັດວິທີການຈ້ຳ ຄືຊ່ວງເກັບກ່ຽວຜົນຜະລິດນີ້ ໃກ້ຊິເກັບກ່ຽວນີ້ ເຂົາກໍຊິມີການຈ້ຳເຂົ້າຈະແຫຼະເນາະ ຫຼືວ່າກິນເຂົ້າຈະແຫຼະ ແລ້ວກໍມີພິທີການເຮັດລະປືບ. ເຮັດລະປືບນັ້ນກໍຄືການເຮັດບຸນຫາດວງວິນຍານຜູ້ທີ່ລ່ວງລັບໄປແລ້ວ. ເຖິງຈະມີໄຟຟ້າໃຊ້ກໍຕາມ ແຕ່ວ່າສັນຍານອິນເຕີເນັດ ຫຼືວ່າຄື້ນອິນເຕີເນັດນີ້ກໍຍັງຄົງບໍ່ທັນໄດ້ມີຢູ່ເດ້ທຸກຄົນເອີຍ ມີແຕ່ຄື້ນໂທທຳມະດາ ໂທມືຖື ໂທເບີທຳມະດານີ້ໄດ້ຢູ່ທຸກຄົນເອີຍ. ນີ້ຄືກຳແພງເຮືອນຂອງເຂົາເຈົ້າ ຫຼືວ່າຮົ້ວບ້ານຂອງເຂົາເຈົ້າເດ້ທຸກຄົນເອີຍ. ເຂົາເຈົ້າປູກອັນນີ້ ຕົ້ນອັນນີ້ ຕົ້ນຕະບອງເພັດ ນີ້ເຮັດເປັນຮົ້ວນີ້ ກັນສັດກັນຫຍັງ ມັນມີໜາມເດ້ຕົ້ນອັນນີ້ນະ. ບັນຍາກາດງຽບສະຫງົບຄັກເດ້ທຸກຄົນເດ້ ເປັນໝູ່ບ້ານທີ່ວ່າມີໄຟຟ້າເຂົ້າມາຮອດໝູ່ບ້ານແລ້ວ ມີໂຮງສີນ້ອຍເນາະ. ມາລັດມາປີກາຍນີ້ ເຂົາເຈົ້າຍັງຕຳເຂົ້າຕຳນ້ຳຢູ່ເດ້ບາງຄົນ ແຕ່ວ່າມາມື້ນີ້ເຫັນແຕ່ໂຮງສີ ໂຮງສີນ້ອຍໆ ໂຮງສີມິນິປະຈຳໝູ່ບ້ານ. ໄດ້ບໍ່? ຕອນນີ້ຜູ້ບ່າວໄທບ້ານກຳລັງຈະພາໄປຫາຜູ້ສາວທຸກຄົນເດ້. ລາວວ່າຊິພາໄປຫາຜູ້ສາວທີ່ງາມທີ່ສຸດໃນໝູ່ບ້ານເນາະທຸກຄົນ. ໄປ ດຽວໄປເບິ່ງນຳກັນ. ໂອ້ ບ້ານຄັກອີ່ຫຼີ ວິວຄັກອີ່ຫຼີທຸກຄົນເອີຍ. ໄປ ນັ້ນລະ ຕອນນີ້ເຮົາກໍມາກັບຄົນພິເສດເນາະ ແຂກພິເສດຂອງເຮົາ ນັ້ນກໍຄືປະດັບດິນ. ໂດຍ ສະບາຍດີ ແລະກະບ່າວລາເອັກ ສະບາຍດີ. ສະບາຍດີ ສະບາຍດີເນາະ. ໜາວແຮງເດີ ທີ່ບໍ່ປົດໝວກ. ຄືຮ້ານສ້ອມແປງລົດຈັກ ລົດມໍເຕີໄຊປະຈຳໝູ່ບ້ານເດີທຸກຄົນເດີນີ້. ແຕ່ວ່າມື້ນີ້ຊ່າງເພິ່ນໜ້າຈະແມ່ນບໍ່ຢູ່ເນາະ ບໍ່ຮູ້ວ່າຊິໄປໃສລະ ບໍ່ແມ່ນໄປໄຮ່ໄປສວນແລ້ວບໍ່ຈັກ. ນີ້ຈະເປັນຮ້ານຄ້າ ຮ້ານຄ້າປະຈຳໝູ່ບ້ານ ບໍລິການເຄື່ອງຂອງຂາຍໃຫ້ກັບຊຸມຊົນ ມີຂາຍນ້ຳມັນເຊື້ອໄຟນຳເດີທຸກຄົນເດີ ນ້ຳມັນເຊື້ອໄຟ ດ້ວຍປ້ຳຫຼອດ ປ້ຳແກ້ວ ບັດນີ້ນະ ມີໂຮງສີນ້ອຍນຳເດ້ນີ້. ມີໄຟຟ້າໃຊ້ແລ້ວໝູ່ບ້ານ. ເອົາ ສະບາຍດີເດີຜູ້ສາວເດີ ສີພາ. ໂອ້ ນ້ອງສີພາ ສາວບ້ານນ້ຳໂທນຂອງເຮົາ ມີແຟນແລ້ວບໍ່? ຍັງໂສດເນາະ ຂາວຄັກເນາະ ຂາວໃສ. ອັນນີ້ຮ້ານນ້ອງບໍ່ນີ້ນະ? ອໍ ໂດຍ ຂາຍເຄື່ອງກັບຜູ້ໃດ? ຂາຍກັບແມ່. ໂອ້ ຂາຍເຄື່ອງກັບແມ່ສອງຄົນເນາະ. ແມ່ໄປໃສມື້ນີ້? ໄປໄຮ່. ເພິ່ນໄປຫຍັງ? ຮູດເຂົ້າໄຮ່ແລ້ວ. ໂອ້ ມື້ນີ້ນ້ອງບໍ່ໄດ້ໄປເນາະ. ໂອ້ ຊິແລ້ວແລ້ວບໍ່? ຊິແລ້ວແລ້ວບໍ່ ຮູດເຂົ້າໄຮ່? ຍັງ. ເບົາບໍ່ ຄົນໄປຮູດຊ່ອຍ? ໄດ້ບໍ່ສັນຍານເນັດຢູ່ນີ້? ບໍ່ມີເນາະ. ອໍ ໂທເດ້ ໂທທຳມະດາໄດ້ບໍ່? ໂທທຳມະດາໄດ້ເນາະ. ແຮງຢູ່ບໍ່ ຈັກຂີດ? ສາມຂີດເນາະ. ສະແດງວ່າຍັງຢູ່ຂີດໜຶ່ງ ຄັນເຕັມໃນສີ່ຂີດເດ້. ອໍ ສັນຍານເນັດແມ່ນບໍ່ໄດ້ເນາະບ່າວເນາະ. ຈະໄດ້ແຕ່ສັນຍານໂທກໍປະມານຂີດໜຶ່ງເນາະ ໄດ້ບໍ່ຫຼາຍເນາະທຸກຄົນ. ບ້ານເຈົ້າເອງນີ້ເນາະ. ອໍ ເຮັດນາບໍ່ ຫຼືເຮັດໄຮ່ຢູ່ເຮືອນ? ບໍ່ຮູ້ເຂົ້າແຫຼະ ຊອດເຈີບໍ່? ຊອດເຈີ. ເຂົ້າແລ້ວເນາະ. ເຕະບ້າວເບິ່ນດອກອີກບໍ່ນີ້? ໄປບົນບ້າວບໍ່? ເພິ່ນວ່າໃນພູ ອ້ ນີ້ເດ້ພີ່ນ້ອງເອີຍ ອັນນີ້ຄືກະຢັງເນາະ ເຂົາເອີ້ນວ່າກະຢັງນີ້ ກະຢັງຮູດເຂົ້າຂອງເພິ່ນນີ້. ສ່ວນນີ້ຄືເຂົ້າໄຮ່ນີ້ທຸກຄົນເອີຍນີ້ ເມັດມັນຊິເປັນເມັດແບບນີ້ໄດ໋ນີ້ ເມັດໃຫຍ່ໆ ເພິ່ນຈະຮູດໃສ່ນີ້ແຫຼະ ຮູດໃສ່ ຮູດໃສ່ ເຕັມແລ້ວກໍເອົາໄປໃສ່ກະສອບໄວ້. ອັນນີ້ຂອງແມ່ເພິ່ນ ອັນນີ້. ຜູ້ສາວແຈກຂະໜົມຜູ້ບ່າວ ເອົາແລ້ວ. ໂອ້ ຜູ້ສາວແຈກໃຫ້ ໂອ້ ຄັກເລີຍບັດນີ້. ເອີ ອ້າຍນ້ອງໆນີ້ ຂອບໃຈເນາະ. ອ້າຍບໍ່ກິນ ອ້າຍອີ່ມແລ້ວ ຂອບໃຈນ້ອງຫຼາຍໆ. ໃຫ້ກິນ ໂອ້ ເສຍນ້ຳໃຈແລ້ວຜູ້ສາວ. ຢ້ານບໍ່ພໍນ້ອງໆນະ ຢ້ານບໍ່ພໍນ້ອງໆ. ຜູ້ສາວຮູ້ເນາະ. ໂອ້ ເພງຂອງບ່າວເລັກກັບສອນຄຳເນາະ ຜູ້ສາວເຄີຍຟັງເດີນີ້ ສາວງາມປານ. ໂອ້ ທາງອື່ນກໍບໍ່ແຊບປານນີ້ລະ. ແຊບບໍ່? ແຊບແທ້ບໍ່? ແຊບແທ້. ໂອ້ ມາແຕ່ໄທຄະແນນເນາະ ຂະໜົມນ້ອງຂາຍມາແຕ່ໄທ. ລາວໜ້າຈະຂາຍແນວແບບພິເສດ ລາວເຕີມເຂົ້າໄປນະ. ນ້ອງໃສ່ແປ້ງນົວ ແຊບ. ໃສ່ແປ້ງນົວ ໃສ່ເກືອ. ນີ້ສາວງາມ ບ່າວຫຼໍ່ສາວງາມເນາະ ຢູ່ໃນເຂດຊົນນະບົດເນາະ. ຈຸດນີ້ກໍເປັນອີກໜຶ່ງຈຸດທີ່ວ່າສວຍງາມເນາະ, ທົ່ງນາຂອງເຂົາເຈົ້າ ຕີນພູຕີນຜາໄປນີ້ແຫຼະທຸກຄົນເອີຍ. ຜາສູງຊັນ ສູງສະຫງ່າ ແຕ່ວ່າຍັງຂຶ້ນກັບເຂດໝູ່ບ້ານນ້ຳໂທນຢູ່ເດ້ທຸກຄົນເອີຍ. ທົ່ງນານີ້ກໍເປັນທົ່ງນາຂອງຄົນບ້ານນ້ຳໂທນ ເຂດຈຸດສຸມຜາວັງ ເມືອງເຊໂປນ ແຂວງສະຫວັນນະເຂດ. ສວຍງາມຫຼາຍ. ຕອນນີ້ບ່າວລັດເດີນທາງມາຮອດໝູ່ບ້ານໃໝ່ຜັກແດກແລ້ວ, ຖັດຈາກໝູ່ບ້ານນ້ຳໂທນມາອີກບໍ່ພໍເທົ່າໃດກິໂລແມັດເນາະທຸກຄົນເນາະ, ກໍຈະພົບເຫັນໝູ່ບ້ານທີ່ຕັ້ງຢູ່ຕີນພູຕີນຜາແບບນີ້ແຫຼະທຸກຄົນເອີຍ. ແນມເຫັນເຂົາເຈົ້າ ບໍ່ຮູ້ວ່າເຂົາເຈົ້າຕາກຫຍັງ, ດຽວຈະພາທຸກຄົນເຂົ້າໄປເບິ່ງເນາະ. ລົດຂອງທີມງານເຮົາກໍໄດ້ຈອດຢູ່ພຸ້ນເລີຍທຸກຄົນເອີຍ. ນີ້ບັນຍາກາດຊົນນະບົດແຫ່ງໜຶ່ງຂອງເມືອງເຊໂປນ ທີ່ໜ້າມາທ່ຽວຊົມ ສຳຜັດກັບວິຖີຊີວິດ ແລະ ຄວາມເປັນດັ້ງເດີມຂອງທຳມະຊາດເນາະ. ລ້ອມຮອບໝູ່ບ້ານນີ້ກໍຈະເຕັມໄປດ້ວຍພູຜາປ່າໄມ້ອ້ອມຮອບ, ບ້ານຕີນຜາທີ່ສວຍງາມ. ໂອ້ ເພິ່ນຕາກເຂົ້າໄຮ່. ເຮັດລະອຽດເລີຍເດ້ທຸກຄົນເອີຍ, ຕາກຢູ່ຕີນຜາ. ມີໜອງສະນຳ, ເພິ່ນໄດ້ເຮັດສະນ້ຳໄວ້, ໜ້າຈະປ່ອຍປາຢູ່ນີ້. ງຽບສະຫງັດ. ເມື່ອກີ້ນີ້ເຫັນຢູ່ຄົນຕາກເຂົ້າ, ແຕ່ວ່າບໍ່ເຫັນແລ້ວ. ຕອນນີ້ເຂົາໜ້າຈະໄປວຽກໄປງານລະ. ເຮົາຈະສັງເກດເຫັນວ່າຈະມີແຕ່ຕົ້ນໄມ້ຕົ້ນຫຍັງທີ່ເພິ່ນປູກໄວ້ໜ້າບ້ານເພິ່ນ. ອັນນີ້ຄືຕົ້ນໄມ້ດູ່ຫຼາຍເດ້. ຈຸດນັ້ນກໍຄືຊິແມ່ນຂຸດນ້ຳບາດານເນາະ, ດຽວໄປເບິ່ງ. ວິວງາມໆເດ້. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູເຊັ່ນດຽວກັນອີກ. ໝູ່ບ້ານນີ້ກະເປັນອີກໜຶ່ງໝູ່ບ້ານທີ່ວ່າສວຍງາມຫຼາຍເນາະທຸກຄົນເນາະ, ວິຖີຊີວິດ ແລະ ວັດທະນະທຳ ໜ້າມາທ່ຽວຊົມ ໜ້າມາສຳຜັດເດ້. ຈຸດນີ້ເປັນຈຸດທີ່ວ່າເຂົາເຈົ້າຂຸດນ້ຳສ້າງເດ້ທຸກຄົນເດ້ນີ້, ຂຸດ ແລ້ວກະເອົາຫຍັງມາປຸກໄວ້ເນາະ ແລ້ວເຂົາເຈົ້າຍັງຄົງຕຳເຂົ້າດ້ວຍຄົກມືພີ່ນ້ອງເອີຍ. ເຫັນຄົກສອງອັນເນາະ ຄົກຕຳເຂົ້າດ້ວຍຄົກມື ບ່ອນນີ້ອັນໜຶ່ງ ແລ້ວບ່ອນຫັ້ນອັນໜຶ່ງ. ສະແດງວ່າເຂົາເຈົ້າຍັງຄົງໃຊ້ຊີວິດແບບວິຖີດັ້ງເດີມເນາະ. ຜູ້ຄົນງຽບສະຫງົບ. ຊ່ວງນີ້ເປັນຊ່ວງຄືທີ່ເວົ້າໄປຫັ້ນແຫຼະ ຊ່ວງການຮູດເຂົ້າໄຮ່ ກ່ຽວເຂົ້ານາ ເຂົາເຈົ້າກໍຊິຢູ່ຕາມໄຮ່ຕາມສວນຕາມນາພຸ້ນແຫຼະ. ບາງຄົນກໍໄປຫາຢູ່ຫາກິນຢູ່ປ່າຢູ່ດົງ ຢູ່ພູຢູ່ຜາ. ລົມແຮງໆ ມີແຈ້ງເຕືອນມາວ່າມີພາຍຸເຂົ້າໄດ້ໃນຊ່ວງສອງສາມມື້ນີ້ນະ ຫາມື້ອື່ນມື້ຮືເນາະ ກໍຈະວິດ. ຝົນກໍຝອຍໆຢູ່ເດ້ຕອນນີ້ນະ. ແລະນີ້ຄືໂຊລາເຊວ ຫຼືວ່າໂຊລາຟາມເນາະ ເຂົາເຈົ້າຊື້ມາໃຊ້. ສ່ວນອີກຟາກເບື້ອງນີ້ ຫຼືວ່າມຸມນີ້ກໍສວຍງາມເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ເມື່ອ 2 ປີກ່ອນ ບ່າວລັດເຄີຍມາແລ້ວແຖວນີ້ນະ ສອງລອບ ຖ່າຍທຳຊ່ວງໜ້າແລ້ງ. ໃຜທີ່ຢາກເບິ່ງບັນຍາກາດໃນຊ່ວງໜ້າແລ້ງ ກໍຍ້ອນກັບໄປເບິ່ງຄລິບຂອງບ່າວລັດໄດ້ ໃນຄລິບກ່ອນໆໜ້ານີ້ ປະມານປີປາຍ 2 ປີນີ້ລະ. ຈະສັງເກດເຫັນວ່າແຕ່ລະຄົນຈະຂຸດນ້ຳສ້າງບໍ່ບາດານໄວ້ ສຳລັບໃຊ້ນ້ຳສະອາດເນາະ. ນີ້ ການເປັນເຈັບເປັນໄຂ້ກໍຄືໄປສຸກສາລາຢູ່ຈຸດຊຸມກະດໍພະບັງ ບໍ່ໄດ້ຫ່າງຈາກນີ້ປະມານ 15 ກິໂລແມັດແຫຼະທຸກຄົນເອີຍ. ສ່ວນອັນນີ້ຈະເປັນບ່ອນຢູ່ກຳເນາະ ຫຼືວ່າບ່ອນຄອດລູກຫັ້ນແຫຼະ ແຕ່ວ່າເພິ່ນອອກຈາກກຳໄດ້ດົນແລ້ວ ໄດ້ຫຼາຍເດືອນແລ້ວທຸກຄົນເອີຍ ຈົນຮ້າງແລ້ວ. ເພາະວ່າຊົນເຜົ່າບລູນີ້ຢູ່ໃນເຂດນອກ ເຂົາເຈົ້າຈະຄອດລູກ ຜູ້ເປັນຜົວເນາະ ຈະຕ້ອງໄດ້ສ້າງກະທ່ອມຫຼັງນ້ອຍໆແບບນີ້ແຫຼະ ໃຫ້ເມຍມາຄອດລູກຢູ່ນີ້ ກິນນ້ຳຮ້ອນ ກິນຢາ ກິນຫຍັງຢູ່ນີ້. ອັນນີ້ບ່າວລັດໄດ້ຖາມເພິ່ນເມື່ອກີ້ນີ້ ເພິ່ນຢູ່ກຳຢູ່ໄຟໄປ 5 ວັນ ແລ້ວກໍອອກໄປແລ້ວເນາະ. ນີ້ຄືຮີດຄອງປະເພນີ ເພິ່ນຈະບໍ່ໄດ້ຢູ່ໃນເຮືອນໃຫຍ່ເດ້. ຈຸດນີ້ກໍຈະເປັນຮ້ານຄ້າຮ້ານຂາຍ ແຕ່ວ່າເພິ່ນປິດເນາະມື້ນີ້ເນາະ ເພິ່ນໄປກ່ຽວເຂົ້າໄຮ່ເຂົ້ານາ. ໝົດບ້ານເຫັນແຕ່ຄົນສອງຄົນສາມຄົນເທົ່ານັ້ນ. ກໍຄືທີ່ເວົ້າໄປລະ ເຂົາຈະອອກໄປໄຮ່ໄປສວນ ໄປວຽກໄປງານໝົດ. ສັງເກດເຫັນວ່າບາງຄົນບາງຄອບຄົວຍັງຄົງໃຊ້ແຜງໂຊລາເຊວ ໂຊລາຟາມ ເພື່ອສະໜອງໄຟຟ້າໃຫ້ກັບຄອບຄົວເຊັ່ນເກົ່າເຊັ່ນເຄີຍເນາະ. ອັນເດ ຢູ່ຈຸດນີ້ ແຕ່ວ່າຫຼາຍຄົນກໍເອົາໄຟຟ້າເຂົ້າລະ. ມຸມໝູ່ບ້ານດ້ານນີ້ກໍສວຍງາມ. ໝູ່ບ້ານໃໝ່ພັງແດງ. ຜູ້ຄົນນັບຖືຜີເດ້ທຸກຄົນເດ້ ວັດບໍ່ມີຢູ່ເຂດນີ້ເນາະ ຈະບໍ່ມີວັດບໍ່ມີວາເດ້. ເມື່ອເວລາເຈັບໄຂ້ໄດ້ປ່ວຍ ເຂົາກໍຈະມັກໄປ ແລະ ສຸກສາລາຢູ່ຈຸດຊຸມພະບາງ ແລະ ຫ່າງຈາກນີ້ປະມານ 10 ປາຍກິໂລແມັດເນາະ ປະມານນັ້ນ. ເມື່ອມີການເສຍຊີວິດຫຍັງຕ່າງໆ ກໍຈະມີການຊາປະນະກິດສົບໂດຍການຝັງເນາະ ຈະບໍ່ມີການເຜົາໄດ໋ ເພາະວ່າເຂົາເຈົ້ານັບຖືຜີທຸກຄົນເດ້ ຄືກັນກັບໝູ່ບ້ານຜ່ານມາລະ. ບ້ານຫຼັງນີ້ຖືວ່າວິວດີ ທຳເລດີຂະໜາດເລີຍ. ທາງໜ້າບ້ານກໍຈະມີສາຍຫ້ວຍນ້ອຍໆໄຫຼຜ່ານໜ້າບ້ານ ແບບຢູ່ຕ່າງປະເທດແຫຼະ ຄ້າຍໆກັບຢູ່ເນເທີແລນເລີຍເນາະທຸກຄົນເນາະ. ແຕ່ກ່ອນກໍຈະເປັນຮ້ານຄ້າຂອງເພິ່ນເນາະ ແຕ່ວ່າໜ້າຈະປິດແລ້ວທຸກຄົນ ເບິ່ງລັກສະນະ. ສ່ວນວ່າຈຸດນີ້ກໍຄືທີ່ເຄີຍເຫັນຫຼາຍໝູ່ບ້ານ ກໍຄືບ່ອນຂາຍນ້ຳມັນເຊື້ອໄຟ ເປັນປ້ຳແກ້ວ ປ້ຳຫຼອດ ປ້ຳກະຕຸກ. ຂໍອະນຸຍາດເຈົ້າຂອງບ້ານເຈົ້າຂອງເຮືອນ ຄືແບບວ່າທຳເລ ໜ້າບ້ານນີ້ດີຂະໜາດເລີຍທຸກຄົນເອີຍ ມີແຕ່ປ່າຫຍ້າຂຽວກຸບຢູ່ເນາະ. ຝົນກໍຝອຍຍິບໆ ປະສົມກັບແສງແດດອ່ອນໆ ບໍ່ຮູ້ວ່າຈະໜັກຂຶ້ນຕື່ມຫຼືບໍ່. ອັນນີ້ຄືລົດຈັກຂອງພໍ່ຄ້າຊາວຂາຍ ເພິ່ນມາຫາຊື້ຫາຂາຍ ຄົນມາແຕ່ໃນເມືອງພຸ້ນລະ. ຢູ່ທີ່ໝູ່ບ້ານພາງແດງຄຸ້ມ 2 ເນາະ. ເມື່ອກີ້ນີ້ເຮົາຜ່ານມາແລ້ວໝູ່ບ້ານພາງແດງຄຸ້ມ 1 ເນາະ ອັນນີ້ເປັນຄຸ້ມ 2 ທຸກຄົນເອີຍ. ກະເປັນໝູ່ບ້ານທີ່ມີວິຖີຊີວິດ ແລະ ວັດທະນະທຳທີ່ສວຍງາມເນາະ. ຕອນນີ້ງຽບໆສະຫງົບດີເນາະ ເວລາ 11 ໂມງປາຍກາງເວັນ. ຈະພາທຸກຄົນເລາະເບິ່ງວິຖີຊີວິດປະຈຳໝູ່ບ້ານເນາະ ວ່າກາງເວັນແບບນີ້ເຂົາເຈົ້າເຮັດຫຍັງຢູ່ເນາະ. ເປັນໝູ່ບ້ານທີ່ວ່າມີພູຜາປ່າດົງອ້ອມຮອບເນາະ. ທີມງານຂອງເຮົາກໍໄດ້ຕາມໄປເບິ່ງນ້ອງໆເພິ່ນຕັກນ້ຳຕັກໃນຈັກໜ້ອຍນີ້ເນາະ. ແຫຼ່ງນ້ຳດື່ມນ້ຳໃຊ້ຂອງໝູ່ບ້ານ. ຜູ້ທີ່ວ່າບໍ່ໄດ້ຂຸດນ້ຳສ້າງກໍມາເອົາຢູ່ນີ້ ວິທີຂຸດນ້ຳສ້າງ. ແຕ່ສ່ວນຫຼາຍເຂົາມັກດື່ມນ້ຳແບບນີ້ແຫຼະ ມັນເປັນທຳມະຊາດດີເດ້. ນ້ຳຂຸດບໍ່ບາດານກໍຊິບໍ່ປານໃດ ກໍຊິເອົາໄວ້ລ້າງຖ້ວຍລ້າງຫຍັງຫັ້ນແຫຼະ. ແຕ່ວ່ານ້ຳອັນນີ້ນ້ຳຈະເປັນນ້ຳດື່ມ. ມາເປັນເຕັນ ມາເອົານ້ຳດື່ມນ້ຳໃຊ້. ຫຼັງຈາກທີ່ຕັກແລ້ວກໍລໍກັບພ້ອມກັນເລີຍ. ເຂົາເຈົ້າກໍລໍຖ້າກັບພ້ອມກັນເປັນແຖວເລີຍ. ເປັນຕາມ່ວນເດ້ທຸກຄົນເອີຍ ວິຖີຊີວິດຊຸມຊົນໃນຊົນນະບົດ. ໂອ້ ຫາມເລີຍເນາະ. ບໍ່ໄດ້ຫາມ ໃສ່ລໍ້ ໃສ່ລໍ້ຍູ້. ຮອດເຮືອນຮຽບຮ້ອຍເນາະ ມື້ນີ້ເນາະ. ເກືອບຮອດ 10 ລິດພຸ້ນຫັ້ນນະ. ໂອ້ ເອົາຂຶ້ນເທິງເຮືອນເນາະ. ແລະນີ້ຄືພາຫະນະຮັບໃຊ້ຂອງນ້ອງໆເນາະ ປະຈຳໝູ່ບ້ານນີ້ ເປັນລໍ້ເປັນຫຍັງເຮັດດ້ວຍໄມ້. ນີ້ທີມງານຂອງເຮົາກໍເອົາຂະໜົມໃຫ້ ປັນກັນກິນເດີ. ຄັນນີ້ຖືວ່າມີບັນຫາດ້ານເທັກນິກແລ້ວເດນີ້. ໂອ້ ໄດ້ຫຼາຍກ້ອນເນາະ ເຈົ້າຜູ້ດຽວເຈົ້າເນາະຫຼານເນາະ. ຫຼາຍກ້ອນ ຫຼາຍກ້ອນ. ເນັດແຮງຢູ່ບໍ່? ບໍ່ມີເນາະ ຢູ່ນີ້ເນາະ. ບໍ່ມີສັນຍານເລີຍ. ໂອ້ ຄັນໂທທຳມະດາໄດ້ບໍ່? ໂທເບີກໍຍາກ. ອັນນີ້ເຈົ້າຟັງໄດ້ ເອົາໄປໂຫຼດມາເນາະ. ໂອ້ ໂຫຼດໄວ້ເນາະ. ໂດຍ ໂດຍ ໂດຍ. ຂາຍເຄື່ອງຂາຍຂອງນຳຢູ່ນີ້ເນາະ. ແປງລົດນຳ ໃຜແປງລົດນະ? ອ້າຍເຈົ້າແປງ. ຈັກໜ້ອຍທີມງານຂ້ອຍເອົາຂະໜົມມາໃຫ້ ໄປເອົາ ກໍບໍ່ກ້າໄປເອົາເນາະ ຢາກໃຫ້ເພິ່ນມາເອົາໃຫ້ຢູ່ນີ້. ນ້ອງ ມີຫຍັງວະ ຊື່ນ້ອງລືມແລ້ວເດ້. ນ້ອງອັນເນາະ ນ້ອງອັນ ສາວນ້ອຍເຜົ່າບລູ ບ້ານຜັກແດງ ບ້ານໃໝ່ຜັກແດງ ທຸກຄົນເດ້. ນີ້ແຫຼະ ຊົນນະບົດແຫ່ງໜຶ່ງຂອງເມືອງເຊໂປນທີ່ໄກ ແລ້ວກະວິວບ້ານນ້ອງງາມເນາະ ເປັນຕາມາເບິ່ງ ມາທ່ຽວມາຊົມເລີຍ ງາມເລີຍ. ພູຜາງາມອ້ອມຮອບເລີຍ. ຈຸດນີ້ເປັນຜາຫີນທີ່ສວຍງາມ ກາຍໝູ່ບ້ານມາໜ້ອຍໜຶ່ງເນາະ. ພຸ້ນ ເສັ້ນທາງເຮົາຈະໄປຂ້າງໜ້າ ເຮົາຈະໄປແວ່ກິນເຂົ້າຢູ່ຂ້າງໜ້າ. ເຮົາເດີນທາງມາຮອດຈຸດນີ້ ຖືວ່າເຂົ້າໄຮ່ເຂົາເຈົ້າເລີ່ມສຸກແລ້ວ ເຫຼືອງເຮືອຢູ່. ຕອນນີ້ເຮົາເດີນທາງມາຮອດເຂດຂົວນ້ຳລົ້ນນີ້ ຂົວນ້ຳລົ້ນ ຫຼືວ່າຂົວຈົມເນາະ ທີ່ວ່າຖືກສາຍນ້ຳເຊບັ້ງຫຽງຕັດຂາດແລ້ວທຸກຄົນເອີຍ. ນ້ຳລົ້ນ ນ້ຳຖ້ວມ ຊ່ວງໜ້າຝົນນີ້ ຊ່ວງນີ້ຍັງເປັນຊ່ວງໜ້າຝົນຢູ່ ຕົກລະດູແລ້ງກໍຈະທ່ຽວໄປສະບາຍຢູ່ເດ້. ອັນນີ້ລົດບໍລິສັດຂອງເຂົາເຈົ້າເນາະ ເຂົາເຈົ້າໄປເຮັດວຽກຢູ່ໃນພຸ້ນລະ ເຂົາເຈົ້າກຳລັງຂົນເຄື່ອງຂົນຂອງໄປໂດຍອາໄສເຮືອ. ດຽວຈະພາທຸກຄົນໄປເບິ່ງເຮືອທີ່ອາໄສລຳລຽງຜູ້ຄົນ ແລະ ລົດຈັກຂ້າມນ້ຳ. ເຂົ້າໄປໃນຍັງມີຫຼາຍໝູ່ບ້ານເດ້ທຸກຄົນເດ້ ຫຼາຍໆໝູ່ບ້ານ. ບ່າວລັດເຄີຍໄປຖ່າຍຄລິບ ອັດຄລິບວິຖີຊີວິດຢູ່ຂ້າງໃນລອບໜຶ່ງແລ້ວ ຊ່ວງປີ 2022 ເນາະທຸກຄົນເນາະ. ພີ່ນ້ອງທີ່ວ່າຕິດຕາມບ່າວລັດຕັ້ງແຕ່ປີ 2022 ກໍຈະເຫັນວ່າບ່າວລັດເຂົ້າໄປດົນ ມັນຈະມີບ້ານຕາເປືອກ ກົກໝາກ ລະອານ ບ້ານລະໂກ. ວ່າເສັ້ນທາງນີ້ໂຫດຂະໜາດເລີຍເດ້ທຸກຄົນເດ້. ອັນນີ້ເພິ່ນກໍຈະຂົນເຄື່ອງຂົນຂອງ ອາໄສເຮືອນີ້ເພື່ອຈະລຳລຽງຂ້າມໄປຟາກໝູ່ນັ້ນ. ໄປແລ້ວ ອັນນີ້ເພິ່ນຮັບຂົນສົ່ງເຄື່ອງຂ້າມຟາກໃຫ້ບໍລິສັດເຂົາເຈົ້າ. ໂອ້ ເຕັມເຮືອເລີຍເນາະ ໃສ່ຫຼາຍຄັກ. ຈະເອົາຂ້າມໄປຟາກໝູ່ນັ້ນໄດ໋ນີ້. ເພິ່ນກໍຊິພາຍເລາະໆໆຂຶ້ນໄປພຸ້ນແຫຼະ ແລ້ວຈັ່ງໂຄ້ງໄປພຸ້ນ ເພາະວ່າຢ້ານກະແສນ້ຳມັນພັດເດ້. ຄັນຊິລັດຢູ່ນີ້ເລີຍກໍບໍ່ໄດ້ເນາະ ຢ້ານນ້ຳມັນພາດໄປທາງພຸ້ນ ຢ້ານນ້ຳມັນພັດລົງໄປໃຕ້ພຸ້ນ ເຮືອກໍຊິຄວ່ຳ ຊິຈົມ ຊິລົ້ມ. ໄປແລ້ວ ໄປແລ້ວ ອອກກາງວັງແລ້ວບັດນີ້. ເຮົາຈະກິນເຂົ້າໃນທ້າຍກະບະລົດນີ້ລະທຸກຄົນເອີຍ. ນີ້ທີມງານກຳລັງຕຽມອາຫານ. ຕິດຕາມເສັ້ນທາງການເດີນທາງຂອງບ່າວລັດ ແລະ ທີມງານປະດັບດິນ ແລະ ກະລາເອັກເນາະ ໄດ້ໃນຄລິບວິດີໂອຖັດໄປເນາະ. ຄລິບນີ້ລາທຸກຄົນໄປກ່ອນ. ສະບາຍດີ ບາຍ.